ເລີກກິນເຂົ້າສາມັກຄີເດີ. ສົ່ງໃຫ້ມັນ ຢ່າຢູ່ ມັນບໍ່ບວກເນາະ. ພັນກູເພິ່ນໄດ້ມາ ບັກເດືອຍ ບັກເຈົ້າມັນ. ເອົາ ຕອນນີ້ກະກຳລັງເດີນທາງມາຮອດຄຳເຕີຍແລ້ວເນາະທຸກຄົນ. ກະກຳລັງຈະຂຶ້ນພູຄຳເຕີຍເນາະ ໝ່ອງທີມງານພານໃຫຍ່ເພິ່ນຂຶ້ນ. ເອົາ ມື້ນີ້ກະຊິຫວັງວ່າຄືຊິໄດ້ໄປພໍ້ພານໃຫຍ່ເພິ່ນຢູ່ທາງພູພຸ້ນແຫຼະ. ມື້ນີ້ກະພໍ້ເພິ່ນແລ້ວ ແຕ່ບໍ່ໄດ້ຖ່າຍໃຫ້ເບິ່ງ. ເອົາ ໄປພົບກັນຢູ່ພູພຸ້ນແຫຼະທຸກຄົນ ຈະຊິໄດ້ພົບພານໃຫຍ່ເພິ່ນ. ເອົາ ຊິໄປຊອກຢູ່ຫາກິນຄືກັນລະມື້ນີ້ ກະໄປເບິ່ງໄປຊົມນຳກັນວ່າຊິໄດ້ຫຍັງ. ຂຶ້ນທາງພູຄຳເຕີຍກ່ອນມື້ນີ້. ໃຫຍ່ໆ ດ້ວຍ ຕົວນີ້ຕິ ບໍ່ມີຕົວໃສ່ເນາະ. ເອົາມາ ລ້ຽງແຫ້ງໂຫດບໍ່ນີ້ມື້ນີ້ ມັນແຫ້ງ. ອ່ະ ຕອນນີ້ເຮົາກໍຮອດຈຸດໝາຍປາຍທາງແລ້ວເນາະທຸກຄົນ. ຮອດຈຸດທີ່ພັກຄືຫ້ວຍກະຕິນ ໃຊ້ເວລາມາຕັ້ງແຕ່ 8 ໂມງ ຈົນມາຮອດ 16 ໂມງ ກະຄ່ອຍຍ່າງມາພັກຜ່ອນມານຳ ກະເປັນເວລາຫຼາຍຊົ່ວໂມງເຕີບເນາະທຸກຄົນເນາະ. ຕອນນີ້ກະມາຮອດແລ້ວ ໝ່ອງທີ່ພັກ ໝ່ອງມາຫາຢູ່ຫາກິນກະໄດ້. ເອົາ ຕອນນີ້ກະພານໃຫຍ່ເພິ່ນ ພານລຸງກະເພິ່ນອອກໄປລ່າສັດແຫຼະ ຍັງແຕ່ພານໂກເພິ່ນບໍ່ທັນໄດ້ອອກ. ເອົາ ມາຮອດທີ່ພັກແລ້ວ ເຮົາກະຊິກຽມເກັບຜັກໜາມ ພໍໄດ້ຕົ້ມກິນແລງນີ້ທຸກຄົນ. ຜັກໜາມກະຫຼາຍຫຼາຍ ບໍ່ແມ່ນອັນນັ້ນ ໜ້ອຍເດ້ນີ້. ມີແຕ່ຍອດງາມໆເລີຍຜັກໜາມທຸກຄົນ. ເຮັດອັກສອນ ຜັກໜາມ ຜັກໜາມ. ຫ້ວຍກະຕິນ ເພິ່ນເອີ້ນກັນຫ້ວຍກະຕິນ. ຜັກໜາມຫຼາຍຫຼາຍທຸກຄົນ ຜັກໜາມຫຼາຍຫຼາຍ. ເອົ້າ ບ່າວແສນສຸລິນກະຊິຫາເກັບຜັກໜາມກ່ອນ. ນອນນ້ອຍໆ ເພິ່ນບໍ່ເກັບ ເພິ່ນວ່າ. ມີແຕ່ປ່າຜັກໜາມແທ້ນີ້. ສ້າງກ່ອນພີ່ນ້ອງ ສ້າງດັງກ່ອນ ສ້າງດັງ ໃສ່ມະແລງ. ຫຼັງຈາກເຮົາຮອດທີ່ພັກ ແລ້ວກະເຮົາກະນັ່ງພັກຜ່ອນຈັກໜ່ອຍ ແລ້ວກະໄດ້ຫາເລາະເກັບຜັກໜາມ ແລ້ວກະມາກະກຽມໄວ້ຕົ້ມລວກຖ້າພານລຸງ ເພິ່ນຍັງອອກໄປນັ່ງຢູ່ພົກຕົ້ນໝາກໄຮຢູ່. ຕອນນີ້ເຮົາມີໜ້າທີ່ສ້າງມອງ ກາງມອງ ແລ້ວກະນັ່ງຢູ່ຖ້ຳຖ້າເນາະທຸກຄົນ ແລ້ວກະກະກຽມໜຶ້ງເຂົ້າ ເພື່ອໃຫ້ມັນສຸກມາໄວ. ຈັກຊິໝານບໍ່ໝານເນາະທຸກຄົນເນາະ ເພິ່ນໄປອອກນັ່ງພົກໝາກໄຮພຸ້ນແຫຼະ ກະວ່າຄ່ຳໆພຸ້ນແຫຼະເພິ່ນຊິກັບມາ. ຖ້າເບິ່ງ ຖ້າລຸ້ນນຳກັນເນາະ ຊິໝານຫຼືບໍ່ໝານກະຖ້າເບິ່ງ. ເຮົາຕອນນີ້ໄດ້ແຕ່ນັ່ງຖ້າເພິ່ນ ມີວຽກກະຊິເຮັດຖ້າຢູ່. ເອົາ ສ່ວນດ່າງເຮົາກະກາງແລ້ວ ກະຖ້າລຸ້ນນຳກັນເນາະ ມື້ອື່ນເຊົ້າທຸກຄົນ. ຈິບກາເຟກ່ອນທຸກຄົນ. ມື້ນີ້ກະເປັນມື້ທີສາມແລ້ວ ຢູ່ຕາມຫ້ວຍກະຕິນນີ້ເນາະທຸກຄົນເນາະ. ມື້ນີ້ກະຢູ່ກັບທີມງານພານໂກ້ ແລ້ວກະພານລຸງ ພານລຸງຄືພານລຸງ ພານຊົມຫັ້ນແຫຼະເນາະທຸກຄົນ. ມື້ນີ້ກະເພິ່ນໄປອອກປ່າແຕ່ເຊົ້າພຸ້ນລະ ທັງເບິດທັງສອງ ເຫຼືອແຕ່ບ່າວໄຊສຸລິນເຝົ້າທັບຢູ່. ຈະກິນກາເຟແລ້ວຈະລົງຢາມດ່າງກ່ອນ ເພື່ອມັນໝານ ພໍໄດ້ປັ້ນເຊົ້າ. ພໍໄປອັນນັ້ນຍັງບໍ່ທັນໄດ້ທັບຈັກເທື່ອເລີຍ ເພິ່ນໄປ. ເອົາ ຊີມກາເຟກ່ອນ. ຢູ່ຕາມປ່ານີ້ກະທຳມະຊາດກະມ່ວນໄປອີກແບບໜຶ່ງ. ຂະໜາດກາເຟຍັງໃສ່ຖ້ວຍຢູ່ ບໍ່ໄດ້ໃສ່ຈອກ ເພາະວ່າການອອກລ່າຫາ ອອກປ່ານີ້ມັນກະຍ່າງມາເນາະ ມັນກະໄກ ບໍ່ໄດ້ຖືຫຍັງຫຼາຍມາກມາຍ ເສັ້ນທາງມັນກະໄກເຕີບ. ແຕ່ແກງພ້ອມ ໃສ່ກາເຟພ້ອມ ເອົາ ແຊບໆ. ຈັກໜ່ອຍລົງຢາມດ່າງ ຢາມດ່າງກ່ອນທຸກຄົນ ຊິໝານບໍ່ ຫຼືບໍ່ໝານ. ໂອ້ຍ ເຢັນໆ. ເອົາ ທຸກຄົນ ຕອນນີ້ປົດດ່າງກັນ ເພິ່ນ ພານເພິ່ນໃສ່ກາງ ມາແຕ່ກາງດ່າງ ກະໄດ້ຢູ່ ພໍແລ້ວເພນນີ້. ເອົາປາກັນ. ເຮັດລາບ ກິນກາເຟ. ໃຫ້ໂຊກໃຫ້ໝານ ຢ່າດ່ວນ ເຫັນຄືວ່າສາມໜໍ່ ຢູ່ໃນຖົງອັນນັ້ນ ແລ້ວມັນປ່ຽນກັນເນາະ ໃຫ້ຢ່າດ່ວນ ຕົວນີ້ຕິ ມີຕົວໃສ່ເນາະ ເອົາມາ ເດີ ກິນເຂົ້າທຳຂີ້ເດີ. ກິນເຂົ້າ ລາບປາ ລາບປາ ຕົ້ມປາ ລາບປາ ປາຜູ້ນະ. ມັນນີ້ນະຮະ ມັນເຫັນແຕ່ມັນເຫັນເນາະ ມັນອອກແລ້ວ ຍັງບໍ່ທັນທັບ ມັນກໍຍັງບໍ່ທັນມັນປານໃດ. ເອົ້າ ກິນລາບປາກ່ອນ. ແປ້ນບໍ່? ທ່ານທີມງານຈະຕົ້ມໝາກເດືອຍໄດ້ນີ້ ໝາກເດືອຍຕາວັນ. ຮະ? ເດືອຍຫວາ? ເອີ ເດືອຍ ເດືອຍ. ເດືອຍ ບໍ່ແມ່ນດົງເດ້ ດົງມັນກໍດຳ ດຳຄືຂີ້ໝໍເດ້ດົງ. ເດືອຍເນາະ ກັບອີດອກຫຼາຄໍເຫຼືອງ. ດຳຂີ້ໝໍເດ້ໝໍນ. ສອງຕົ້ນນັ້ນຈະ ໂອ້ ນັ້ນບໍ່ຄົງມີຜົວນັ້ນ ໄດ້ເທົ່າໃດ. ຊິງຢອກ ຊິງຢອກ ຕົວໃຫຍ່ ນາຍພານເພິ່ນທັບມາ. ມັນບໍ່ທັນຄຸ້ມໃຫ້ນະ ເຮົາກໍເຮີ ຕົວນີ້ສາຍລົມ ທັບບໍ່ຖືກ ຈິງແທ້ກໍບໍ່ຖືກ. ຕອນນີ້ມີທີມງານອື່ນມາຮ່ວມແລ້ວສາມຄົນ ເປັນຫົກຄົນ ແລ້ວເຮົາຈະຍ້າຍທີ່ພັກໄປໝ່ອງອື່ນກ່ອນທຸກຄົນ. ພານໂກເພິ່ນໄດ້ມາ ໝາກເດືອຍ ໝາກເຈົ້າມັນ. ໂອ້ ວາໜຶ່ງ ວາປາຍ. ແລ້ວກໍວ່າຊິອັນນັ້ນໃຫ້ດອກ. ເປັນວາພຸ້ນເດ້ທຸກຄົນ. ໂອ້ຍ ເດືອຍ. ທ່ານທີມງານຈະຕົ້ມໝາກເດືອຍໄດ້ນີ້ ໝາກເດືອຍຕາວັນ. ຮະ? ເດືອຍຫວາ? ເອີ ເດືອຍ ເດືອຍ. ເດືອຍ ບໍ່ແມ່ນດົງເດ້ ດົງມັນກໍດຳ ດຳຄືຂີ້ໝໍເດ້ດົງ. ເດືອຍເນາະ ກັບອີດອກຫຼາຄໍເຫຼືອງ. ດຳຂີ້ໝໍເດ້ໝໍນ. ບາງແກ້ວການ ຫວັງລະລອຍ ໂອ້ຍ ໝູ່ 10 ໝູ່ 20 ບໍ່ ຫຼາຍອີ່ຫຼີຫຼາຍ ໂຕສ່ຳຝ່າມືຈາງ. ຍ່າງປາເດ້. ເປີດເບິ່ງ ໂອ້ ສຸດຍອດເລີຍ ສຸດຍອດເລີຍ. ວ່າຢາກໃຫ້ເຈົ້າລອງ ຄັກເລີຍ. ແມ່ນແຫຼະ ໂອ້ ຍອດ ບໍ່ຫານເອົາ ເອົາ ທຸກຄົນ ມື້ນີ້ເຮົາກໍຊິຢູ່ພັກຜ່ອນຢູ່ນີ້ກັນ. ໂອ້ ອາຫານສຸດຍອດເລີຍເພິ່ນນະ. ມື້ນີ້ກໍປີ້ງໃບຕອງ ຍ່າງໃບຕອງເຮົາ ຊິສັນຕົວນີ້ລະມື້ແລງ. ຄາດວ່າເຮົາຊິພັກຢູ່ນີ້ລະ ແຕ່ວ່າໝ່ອງພັກເຮົາກໍມີແຕ່ແກ້ງແຕ່ຫີນ. ມາກັບທີມງານເພິ່ນ. 5 ໂມງໂມງແລ້ວເນາະ. ຕອນນີ້ທີມງານເຮົາກຳລັງກິນເຂົ້າທຸກຄົນ ກິນເຂົ້າແລ້ວກະກຽມ. ສະບາຍດີຕອນແລງໆເນາະທຸກຄົນເນາະ ມື້ນີ້ກະໄປໃສ່ດ່າງກ່ອນ ຈັກຊິໝານຫຼືບໍ່ໝານ ກະຕິດຕາມເບິ່ງນຳກັນໃນມື້ອື່ນເຊົ້າພຸ້ນລະ ໄປກາງດ່າງກ່ອນ. ແຖວນີ້ກໍຊິມີຕັ້ງແຕ່ແກ້ງແຕ່ຫີນ ເປັນວັງອີກກໍຢູ່ ບໍ່ຫຼາຍ ແຕ່ທາງລຸ່ມນີ້ຊິຫຼາຍ. ມາແຕ່ຢາມດ່າງທຸກຄົນ ມາແຕ່ຢາມດ່າງ ພໍໄດ້ອັນນັ້ນນະ. ທຸກຄົນ ມີແຕ່ບັກເຖິກເບິດ ບັກເຖິກທຳເຕັມກົ້ນເລີຍ. ບັກຫາງຍາວ. ມັນຫາງປວດຕົວໜຶ່ງ. ໂອ້ຍ ອອກປະ? ບໍ່ໄດ້ຍິນພຸ້ນນະ ກະມິດຄັກແທ້. ໂອ້ຍ ເປັນຈັ່ງໃດ? ນັ່ງແຕ່ເວັນ ນັ່ງແຕ່ 2 ໂມງ. ພັກທ່ຽງກໍໄປຈັດໄປແລ້ວ ຊ່ວງທີ່ນອນ. ໃສ່ບໍ່ທົນນະເນາະ. ໃຊ່ ນີ້ ຈັກແລ່ມໄມ້ໃຊ້ ຢ່າບໍ່ຢ່າງໄດ້ໄຜ ມັນກໍເປື່ອຍ ມັນຮ້ອນ ມັນກໍກຸລົງ ແລ່ມໄມ້ແລ້ວກໍສຽບ ສຽບ ມັນກໍແຂງກະເດ. ມັນກວ້າງຫາງຜົວ ຕອນນັ້ນກໍຍັງອ້າຍທຳ. ຕອນນີ້ກະເປັນສາຍພູຫີນເຫີບເນາະທຸກຄົນເນາະ ກະໄດ້ມາໄກເຕີບຢູ່ ມາສຳຜັດກັບທຳມະຊາດ ພູຜາປ່າດົງ ໂອ້ ອຸດົມສົມບູນດີ. ສາຍພູຫີນເຫີບ ບໍ່ແມ່ນຫີນເຫີບວຽງຈັນເດ້ທຸກຄົນ ສາຍພູຫີນເຫີບແຖບນີ້ແຫຼະ ເຂດທາງພູຫວາຍພູມັນນີ້ແຫຼະ. ເອົາ ທຸກຄົນ ຕອນນີ້ປົດດ່າງກັນ ເພິ່ນພານເພິ່ນໃສ່ກາງ ມາແຕ່ກາງດ່າງ ກໍໄດ້ຢູ່ ພໍແລ້ວ ເພນນີ້ ແຫຼະ ກົກຢາງເພິ່ນໃຫຍ່ອີ່ຫຼີ ແຕ່ຄົມຄືຢາງ. ເອົາ ຕອນນີ້ເຮົາກະຊິໄດ້ກັບບ້ານແລ້ວທຸກຄົນ ຜ່ານປ່າເລິກ. ຄລິບນີ້ກະຈົບພຽງເທົ່ານີ້ທຸກຄົນ ເອົາໄວ້ຄລິບໜ້າ ຢ່າລືມຝາກກົດໄລກົດແຊແດ່ເດີພີ່ນ້ອງເດີ ເພື່ອມີກຳລັງໃຈເຮັດຄລິບໜ້າຕໍ່ໆໄປ.